ໂອ້ ເນາະ ໂດຍຈານເນາະ ເບີດບາຍບາຍເບີ ຈັນເນາະ ເນາະ ໂຕນີ້ບໍ່ ເຈົ້າຊິເອົາບໍ່? ເອົາໂຕນີ້ບໍ່? ເອົາແມ່ ເອົາແມ່ ມາເອົາເອງ ມາເອົາເອງ ແກະເລັກແກະ ເກືອບບໍ່ພໍ 95 ເຫຼືອໂຕນີ້ຍັງເທົ່າໃດ? ບໍ່ພໍກໍຕິດໜີ້ລາວກໍໄດ້ ມື້ອື່ນກໍໃຫ້ອີກ. ໂອ້ ຈະກິນໂຕນີ້ບໍ່? ນີ້ບໍ່? ບໍ່ ນີ້ໄດ້ຈານລະໄດ້ 50 ຈ່າຍໂລດ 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 ຕົ້ມເລີຍກໍອ້ອມຂີ້ເຫຼັກນີ້ ຕົ້ມສົ້ມ ໂຕນີ້ 10 ພັນ 20 ບໍ່ ໂຕນີ້ນະ ຂ້າວກ່ອນ ຂ້າວກ່ອນ ກ່ອນ ກ່ອນ ບໍ່ ແລະ 10 ພັນ ບໍ່ນີ້ແຫຼະ ເອົາ ກັບໂຕ 95 ເອົານີ້ເດ້ ຜັກບົວກໍໃສ່ລະເດ້ ໂຕນີ້ 5,000 ແນ່ ຕາລາຍເອີຍເລີ ອັນກຸຣາຍນວນ ນວນໄອ້ຕອກອີກກະຕາລາຍເອີຍ ເທົ່າໃດນີ້ ບໍ່ ໂຕນີ້ກໍຫ້າບໍ່? ເຮັດແຈ່ວສົ້ມເອົາ ບໍ່ກະອ້ອມອີ່ຫຍັງຫັ້ນ ກິນປະຢັດແດ່ ຈະໄດ້ບໍ່ເຫຼືອເງິນເມືອ ເມື່ອຍຕົວເອງ ເມື່ອຍຕົວເອງ ກິນໃຫ້ອັນນັ້ນ ອະໄລ ໄລ 15 30 40 45 ເອົາບໍ່ເຮີ້ຍ ຕີນງົວນີ້ ຕີນງົວອ້ອມຂີ້ເຫຼັກ ໝົດແຕ່ບໍ່ຜັກກະດາດ ໝົດແລ້ວ ແຊບນີ້ ສອງມັດ 15 ແຊບ ເບິດແລ້ວ ຮະ ເບິດແລ້ວ ຕີນງົວ ບໍ່ຕີນຄວາຍຕິ ຕີນຄວາຍ ຄືຈັກເກີດຢູ່ດອກ ເກີດຢູ່ດອກ ຜັກກອງ ເດ້ ມີຕົວນ້ອຍຕົວໃຫຍ່ ຕີນອະໄລ ທຸກມື້ ເອົາອະໄລຕິ ບໍ່ໄດ້ທຸກມື້ດອກ ໂອ້ ຊື້ເຄື່ອງຝາກຜົວແດ່ບໍ່? ປານນັ້ນວ່າຢາກປະຜົວຈະໄດ້ ໂອ້ ເນາະ ປະບໍ່ໄດ້ດອກ ແນ່ ເຮົາສະຫຼະຊື່ໆຈັ່ງຊັ້ນແຫຼະ ຕົກແລ້ວເຈົ້າຄ່ະ ເວົ້າພໍແຕ່ນີ້ເນາະ ບໍ່ເວົ້າດີກວ່າ ສະສົມ ສະສົມເວົ້າຄືກັນເລີຍ ເງິນບໍ່ພໍເດີ ຂ້ອຍນີ້ ຄັນຂ້ອຍບໍ່ປະ ຂ້ອຍບໍ່ເວົ້າດີກວ່າ ຄັນຊິວ່າເວົ້າມ່ວນກະຂາຍຂີ້ພື້ນຂອງຕົວເອງ ຂະໜົມກິນກັບກາເຟນະ ຊິຊົ່ວຊິດີກະຮັກຄືເກົ່າກະພໍ ອັນນີ້ອັນຫ້າບໍ່ ເອີ ນະເຊັກເດີນັ້ນເດ້ ອັນນີ້ຊິພາໄປຝາກໃຫ້ລູກບໍ່ ດອງກະດູກດີກວ່າ ໄມ້ກລອດນີ້ກະພໍບັນຈາຍ ເອົາມາຜັກກາດ ຮັກຢາດອງນີ້ເນາະ ໄມ້ກລອດຊາໃຫ້ຈັດເບິ່ງ ອີແວນຢາວ່າກລອດໄດ້ເຊັກນີ້ກະພໍບັນຈາຍເຢີມຄັບ ປະລຶງເຮີ້ຍ ເລີຍເຍາະມຶງນະຮະ ເຄື່ອງນະ ກໍລໍຢູ່ລິໂຕນຢູ່ຕະປະນ້ອຍອັນໄງຈ່າຍດອກ ອັນມ່ວນຢ້ຽມເຮີ້ຍ ເດ້ນະກະຕາເດ້ແມ່ ມັນກໍເລືອກອັນ ຢ່າ ອັນໄວ້ໃຫ້ຊີກະວົນໆເນາະ ນັ່ງເລືອກ ເລືອກ ອ້າວ ໝົກໄຂ່ກະດອກກັນກີ ເງິນບໍ່ພໍກະມື້ອື່ນຈັ່ງຈ່າຍລະອີກ ແລະ ຜູ້ຂ້ອຍຮູດນີ້ມັນຍັງກະຍັງສາມມື້ນີ້ກະແລ້ວ ເບິ່ງຕິ ມື້ເຄິ່ງນີ້ຮອດນີ້ແຫຼະ ອ້າວ ລູກ ອ້າວ ເພິ່ນກໍມີລູກນ້ອຍອະ ນ້ອຍຫັ້ນເດ້ ໂອ້ ໃຜເອົາຊັ້ນມະ ມີລູກອີກຜູ້ໜຶ່ງ ໂອ້ ເອື້ອຍເອົາເນາະ ກະໄຄແນ່ດອກ ມີຜູ້ໃຫຍ່ ກໍລາວຢາກມາຍ້ອນຫຍັງ ລູກກໍບໍ່ຟັງຄວາມ ອ່ະ ຝາກຢ່າວ່າໄດ້ຂາຍ ໂອ້ຍ ເດັກນ້ອຍຕາມພາສາມັນຫັ້ນແຫຼ້ວ ຝາກຕົວນີ້ແລ້ວ ຝາກມາໃຫ້ຜົວ ໂອ້ຍ ແມ່ປິກເອີຍເນາະ ຍັງເທົ່າໃດ ຢ່າວ່າແລ້ວຊິຂາຍຕໍ່ເວີຍ ຢ່າຊິເອົາໄວ້ນຳກັນຕິ ເປັນຂ້ອຍ ເປັນລາວນີ້ ຄັນຂ້ອຍເປັນລາວ ຂ້ອຍກໍບໍ່ໜີຄືກັນຫຼອກ ຍັງເທົ່າໃດ 35 ເນາະ ໂຕນັ້ນໂຕເກົ່າເຮັດເຄັມມັນ 15 ໂຕນີ້ 20 ເດ້ ບັດຂ້ອຍເບີກເງິນສອງສາມມື້ ຈະກະຈົດໄວ້ ຢ້ານບໍ່ຈື່ ຈົດໄວ້ ໄປ 35 ຈື່ຢູ່ ແຕ່ວ່າອັນນັ້ນນະ ແຕ່ວ່າຄັນຄາວດຽວລືມ ຫັ້ນແຫຼະ ເຮົາແບບເຮົາ ຕີນ ຫຼາຍວຽກຫຼາຍງານແລ້ວມັນກະນີ້. ຂ້ອຍຢາກຝາກຢູ່ດອກເງິນໃຫ້ລູກຂ້ອຍບັກເພີດ ຈັກມັນໄປໃສ ຈັກມັນຢູ່ບ້ານ ຫຼືວ່າມັນຢູ່ໄຮ່. ຊິໄດ້ມາເອົາເຄື່ອງໃໝ່ແລ້ວນະ. ເພາະວ່າພວກຢູ່ເທິງຫັ້ນເດ້ ເຂົາສັ່ງຂອງກິນ. ມັນໝົດແລ້ວເດ້. ມາອັນກະເຂົ້າມາພີ້ໂລດຫວາ? ເອົາໃໝ່ແລ້ວນີ້ ເພາະວ່າ ບໍ່ແມ່ນ ຖ້າເຮົາໄປຂາຍຊຸມນີ້ ເຂົາກະບໍ່ມີແນວກິນເນາະ. ຊິມີອີ່ຫຍັງ ຂອງກິນສຸກເຈົ້າກະໝົດແລ້ວ ຂະໜົມຂະແໜມ. ໝົດກິນຫຼາຍເນາະ. ຍັງໜ້ອຍເນາະ ຜັກນີ້ເນາະ ຄິດວ່າເບິດ. ມີຫອມປົ່ນໄປນຳ ມີຊີ້ນຫັ້ນ ພໍດີເຮັດ. ກະດູກເຫຼືອບໍ່? ເອື້ອປີ້ງໄວ້ຫັ້ນລະ. ເອົາໄວ້ຢູ່ໃສ? ທີ່ໃດ? ເອື້ອປີ້ງໄວ້ກ່ອນ. ໃສ່ລູກ 5,000 ເອົາສອງອັນໂລດຊິ. ບໍ່ໄດ້. ສອງອັນຫວາ? ເດ້ ມີດ ມີດ ມີດ. ກໍຊື້ຫຼາຍ ມັນກໍບໍ່ແຖມ. ນີ້ ມີດໃນກະຕ່າ. ອັນໜຶ່ງໄວ້ຂະໜົມ. ດຶງເອົາໂລດນະ ບໍ່ແຖມກະດຶງເອົາຂະໜົມອັນນັ້ນ ຂະໜົມບໍ່ແຊບ. ຊື້ຊອຍລະເປັນແສນສອງແສນໄດ້ ບັດແຕ່ລະຊື້ຊອຍ. ຊິເອົາອີສັງນະ? ນ້ຳຫວານບໍ່? ແຖມບໍ່? ຢາກເອົານີ້ ມື້ອື່ນວ່າລະມາຢູ່. ມື້ອື່ນ ມື້ອື່ນ ມື້ຮືນະກະມາ. ແຖມຕົວນີ້ບໍ່? ເອົາ ອື່ນລະກັນ. ກ່ອນຕຳແຈ່ວ. ມີແຕ່ໝ່ອງເກົ່ານີ້ແຫຼະ ບໍ່ໄດ້ຍ້າຍທາງໃດດອກ ມັນເບິດລະ. ສຸດທ້າຍ ຍັງສວນນູນພຸ້ນອີກ. ເຈົ້າເບື່ອເອງ. ສວນນູນອີກ. ສວນນູນຈະໄດ້ມີແຕ່ຊ້າງຫັ້ນຕິ. ປີໜ້າກະຈັ່ງເກັບໃໝ່. ພຸ້ນແລ້ວລະບໍ່ສວນ? ແລ້ວແລ້ວ. ຍັງແຕ່ໝ່ອງດຽວນີ້ແຫຼະ. ມັນເບິດບາກລະເດ້ ລະກະເອົາເບິດ. ເຫັນວ່າຢາຈຸ້ຍວ່າຫັ້ນ ເບິດກາເຟກະຍັງຊ້າງອີກ. ກາເຟກ້າງກະຍັງຢູ່. ຫາກປີນີ້ຊິແລ້ວກ່ອນປີໃໝ່ຢູ່ດອກ. ປີກາຍນີ້ກຳລັງໂທມປີໃໝ່ ສຸກຫຼາຍ. ຖິ້ມບໍ່ຖົງຢາງຫັ້ນ? ຄັນຖິ້ມແລ້ວຂ້ອຍຊິເອົາ ເສຍດາຍ. ຈະວ່າເທົ່າໃດນີ້ ຕັບໜຶ່ງຈະວ່າ ໝາກແພງໆນີ້. ຈະວ່າເຂົາຖິ້ມຢູ່ສວນ ຄັນຍັງໃໝ່ຂ້ອຍກໍເກັບ ເກັບ. ເກັບ ຂ້ອຍຄືກັນ. ມັນເປື້ອນລະຂ້ອຍ. ເປື້ອນຂ້ອຍກໍລ້າງໄວ້. ເອົາ ຂ້ອຍກໍໂຮມໄວ້ໄດ້ເທື່ອໜຶ່ງໄດ້ 20-30 ຖົງໄດ້ ຂ້ອຍກໍໃສ່ ເຮົາກໍພໍໄດ້ໃສ່ອີກ ເວລາເຂົາຊື້ຫຼາຍນີ້. ເພາະວ່າຖົງນ້ອຍມັນໃສ່ບໍ່ໄດ້ເນາະ. ໃສ່ບໍ່ໄດ້ຖົງນ້ອຍ ໃສ່ໄດ້ເຫິງ. ຂ້ອຍເສຍດາຍເຂົາຖິ້ມ ຂ້ອຍເກັບ. ໄປ ມາເອົາເຄື່ອງໃໝ່ບັດນີ້. ຈັກໜ້ອຍກໍເຂົ້າມາອີກ. ຮະ? 9 ໂມງປາຍພຸ້ນ ທັນຢູ່ດອກ. ພໍດີທ່ຽງຫັ້ນເຂົາຊື້. ມັນບໍ່ມີສິດເລືອກເລີຍຂອງເຈົ້າ. ນັ້ນແຫຼະ. ມັນໝົດລະ. ມາເອົາໃໝ່ບໍ່? ມາເອົາໃໝ່ ແມ່ນໆ ມາເອົາໃໝ່ແຫຼະ. ຂອງອີ່ຫຍັງກໍບໍ່ມີລະ. ຜົວບໍ່ໄດ້ມາຊັ້ນບໍ່ມື້ນີ້? ບໍ່ ບໍ່ໄດ້ມາ ເມືອບຸນ. ໂອ້ ເພິ່ນບໍ່ຢູ່ບ້ານເພິ່ນ. ເອົາ ເພິ່ນຫັ້ນຄຸນແມ່ເດ້ ບຸນວັດບຸນຫຍັງ. ກໍໄປບຸນແດ່ເລີຍ.